ສະບາຍດີຍາມແລງເດີ ຕອນນີ້ເຮົາມາພັກຢູ່ທີ່ໂຮງແຮມພູເທວະດາເນາະ ຕອນນີ້ກະຈອງຫ້ອງແລ້ວເນາະ. ວິ ສະບາຍດີລູກ ສະບາຍດີ. ໂອ້ຍ ລູກສາວກະໄດ້ພຸ້ນນະ ໂອ້ຍ ຈະແມ່ນນົກງາມ ໂອ້ຍ. ຕອນນີ້ເຮົາກະມາຮອດທີ່ພັກແລ້ວເນາະ ຄືນໜຶ່ງ 500,000 ເນາະ ທີ່ພັກເຮົາໄດ້ຫ້ອງຕຽງຄູ່ ແລ້ວກະມັນມີຫ້ອງຕຽງ ເອີຍ ນ້ອງ ຂ້ອຍເວົ້າຜິດເນາະ ຂໍໂທດ ອັນຫ້ອງຕຽງດຽວ ຕຽງໃຫຍ່ເນາະ ລາຄາ 500,000 ແລ້ວຫ້ອງຕຽງຄູ່ກະລາຄາ 500,000 ຄືກັນ. ເພິ່ນມີສາມແບບເນາະ ແລ້ວກະຫ້ອງຄອບຄົວເປັນຕຽງສາມໜ່ວຍ ລາຄາ 1,200,000 ເນາະ ລວມເຂົ້າເຊົ້າ. ກະບັນຍາກາດຫ້ອງເພິ່ນກະກວ້າງດີເນາະ ແຕ່ວ່າເພິ່ນມີນ້ຳໃຫ້ສອງຕຸກເນາະ ເພິ່ນເອົາການ້ຳຂຶ້ນມາໃຫ້ພ້ອມ ໄວ້ຊົງນົມໃຫ້ລູກ. ໂອ້ຍ ຫາກະມາຮອດໄດ້ຫວ່າງ 5 ນາທີເນາະ ຂຶ້ນມາຫ້ອງ. ເພິ່ນມີຕູ້ໃຫ້ໃສ່ເຄື່ອງ ປະມານນີ້ເນາະ ແລ້ວກະຫ້ອງນ້ຳເພິ່ນກວ້າງດີເນາະ ມີສະບູໃຫ້ພ້ອມ. ໂອເຄ ຕອນນີ້ກະບໍ່ມີຫຍັງເນາະ ເຮົາຫາກະມາຮອດແລ້ວກະຣີວິວຫ້ອງນອນໃຫ້ເບິ່ງ ເຮົາໄດ້ລາຄາສ່ຳນີ້ເນາະ ກະໂອເຄຢູ່ ຖືວ່າບໍ່ແພງຫຼາຍ 500,000 ກະຄິດໄລ່ເປັນເງິນເອີໂຣກະປະມານ 25 ເອີໂຣເນາະ ກະຖືວ່າໂອເຄ ເອີ 20 ເອີໂຣ ຂໍໂທດ 20 ເອີໂຣ. ໂອເຄ ດຽວຈັກໜ່ອຍເຮົາກະຊິລົງໄປກິນເຂົ້າເນາະ. ຕອນນີ້ເປັນເວລາ 7 ໂມງເນາະ ເຮົາກຳລັງລົງມາຫ້ອງອາຫານຊັ້ນລຸ່ມ ກິນເຂົ້າແລງນີ້ເນາະ ບ່ອນເຮົາພັກ. ດຽວມື້ອື່ນເຊົ້າເຮົາຊິຖ່າຍໃຫ້ເບິ່ງຕື່ມເນາະ. ອາກາດເຢັນໆ ຄືຊິແມ່ນລົງຮອດ 16 ລະຕອນນີ້. ນີ້ແມ່ນຫ້ອງອາຫານເພິ່ນເນາະ. ສັ່ງແລ້ວບໍ່? ອາບແລ້ວ. ໂອ້ ເພິ່ນມີມັນຂາຍພ້ອມເນາະ. ບໍ່ຮູ້ກິໂລເທົ່າໃດ ດຽວຍ່າງໄປເບິ່ງທາງໜ້າ. ເພິ່ນມີໝາກຂາມນຳເນາະ ເພິ່ນບໍ່ໄດ້ຕິດລາຄາໄວ້. ເຮົາມາເບິ່ງເມນູເນາະ ເຮົາຊິກິນຫຍັງດີ. ອັນນີ້ມັນເຄື່ອງດື່ມເພິ່ນເນາະ. ເພິ່ນບໍ່ມີເຂົ້າໜຽວ ເພິ່ນມີແຕ່ເຂົ້າຫຸງ ຫຼືວ່ານ້ຳຕົ້ມນະ. ເອົານ້ຳຕົ້ມໄກ່ ເອີ ສັ່ງຕົ້ມໄກ່ ຕົ້ມຍຳໄກ່ ຕົ້ມຍຳໄກ່ ບໍ່ ມັນເຜັດ ລູກກິນບໍ່ໄດ້. ເຮົາຊິສັ່ງຫຍັງ? ມັນຝຣັ່ງໃຫ້ດ້ວຍ. ເອີ ເອົາມັນຈານໜຶ່ງ ເອົາມັນຝຣັ່ງ. Vous avez pas pris de frites, hein ? Non, y a pas de frites. ບໍ່ມີ. ມີບໍ່ທອດມັນຝຣັ່ງ? ມີ. Oui, il y a des frites. Mais c'est Maïdé, elle a rien dit. Bah, il y a juste des frites. Va voir avec tonton, vas-y, va voir avec tonton. Non, non, c'est bon, moi j'ai déjà mon truc. Le riz et des œufs. ພວກປີ້ງເນາະ ມີປີ້ງ ມີທອດ. Non, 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 tu vois. ທອດໄກ່ເທມປຸລະກໍມີ. C'est pour finir le poisson. ແບບເມື່ອຄືນ. ຂອງເຮົາມີປາເດ້. On voulait pas prendre des trucs pour finir le poisson. ມີເຂົ້າ ສັ່ງໄດ້ເຂົ້າ ເຂົ້າຫຸງ. ມີໄຂ່ຈຽວ. ຊິເອົາເປັນໝໍ້ ຫຼືຊິເອົາມາເປັນຈານໃຜຈານມັນບໍ່? ອີ່ມບໍ່? ໝໍ້ເທົ່າໃດເຂົ້າເຈົ້າ? ຜູ້ສາວເພິ່ນມາຮັບເມນູເນາະ. En fait, je savais pas combien ça coûtait leໝໍ້. Sinon, on prend leໝໍ້ entier, mais est-ce qu'on va finir ? Donc, je trouvais ເຜັດຕົ້ມ. que ça faisait peut-être beaucoup, hein. C'est comme vous voulez, vous avez faim, vous avez pas faim ? Non, mais moi, au départ, j'ai dit, prenez juste trois assiettes de riz, juste pour prendre ça, quoi. ເທີຣິຍາກິ ຂົ້ວຂີງ. ຂົ້ວຂີງ ຂົ້ວຜັກບົ້ງ. ຮະ? ເອົາເປັນໝໍ້ ໝໍ້ໜຶ່ງ 40 ພັນ. ຈັກຄົນ? ເປັນຈານເດ້ ຈານລະ 8,000. ເປັນໝໍ້ 40 ເປັນຈານຫັ້ນ 8,000. ຈະເປັນໝໍ້ເນາະ. ຜັດໝາກເຂືອ ໝູສັບ. ເພິ່ນມີປາ ເອົາຂົ້ວຜັກບົ້ງມາບໍ່? ມີບໍ່? Non, parce que c'était pas beaucoup, fois six. ອັນນີ້ສະຫຼັດ. ບໍ່ ເຮົາກິນແນວຮ້ອນນະ ມີ ກິນແນວອຸ່ນ. ອັນນີ້ໄກ່ຕົ້ມນ້ຳປາບໍ່ ພວກເຈົ້າສັ່ງ? ບໍ່ ຕົ້ມຍຳ. ຕົ້ມຍຳ. ເພິ່ນຢາກສົ້ມໆ ເພິ່ນຢາກສົດສົ້ມ. ເຮົາກໍເອົາຂົ້ວເນາະ ເຮົາກໍມີເຂົ້າເຈົ້າ ເຮົາກໍເອົາຂົ້ວ ຕື່ມຂົ້ວ. ເອົາ ອັນນີ້ມີກະເພົາ ອັນນີ້ມີກັດໜ້າໝູກອບ ມີໝູຜັດພິກ ມີລົດຊາດແກງ ມີຫຍັງແດ່? ມີແຕ່ ຕົ້ມເຄັມ ຕົ້ມເຄັມກໍມີບໍ່? ມີ ມີ. ຕົ້ມເຄັມເພິ່ນບໍ່ໄດ້ເຮັດ. ເອັນປູກັບໄຂ່ໄກ່ ຢາກກິນຕົ້ມເຄັມ. ເພິ່ນຈະກິນຂົ້ວຜັກບົ້ງ ມີບໍ່? ຂົ້ວຜັກບົ້ງມີ ຂົ້ວຜັກບົ້ງຈານໜຶ່ງ. ເລີ່ມຊຸບມີຫຍັງແດ່? ເດ້ ຊຸບນີ້ຕົ້ມປາ ມີ ບໍ່ ເພິ່ນຖາມເພິ່ນມີຫຍັງແດ່ວະ? ຊຸບ ອັນນ່າ ແກງມື້ນີ້ມີຫຍັງແດ່? ມີແກງປາເຄິງ. ແກງປາເຄິງ ມີແຕ່ແກງປາເຄິງຢ່າງດຽວບໍ່? ມີແຕ່ແກງປາເຄິງຢ່າງດຽວ. ບໍ່ໄດ້ສົດນ້ຳຊື່ໆ. ຕອນນີ້ອາຫານຂອງເຮົາກໍມາຢ່າງລະຢ່າງເນາະ ເດັກນ້ອຍກິນກ່ອນ ເພິ່ນກຳລັງກຽມແຕ່ງອາຫານໃຫ້. ໂອ້ ເຮົາແນມເຫັນອັນໜຶ່ງເນາະ ດຽວຊິໄປເບິ່ງກັນ. ເຮົາແນມເຫັນຢ່າງໜຶ່ງ ເມື່ອກີ້ນີ້ຍ່າງກາຍບໍ່ເຫັນ. ແມ່ນເຫຼົ້າດອງເນາະ. ໂຕນີ້ແມ່ນກຳລັງເສືອໂຄງ ໂຕນີ້ເຫຼົ້າ ຍັງບໍ່ເຫັນຊື່ເນາະ. ມີສາມແນວ. ເທື່ອນີ້ກໍແມ່ນເຫຼົ້າດອງເນາະ. ກໍແມ່ນຊື່ລຶບແລ້ວເນາະ. ໂດຍ ມາ ມາ ມາເບິ່ງເຄື່ອງລູກ. ໄປກິນເຂົ້າໄປລູກໄປ ກິນເຂົ້າເດີ. Très joli. ອັນນັ້ນ ກະປອມບໍ່ ຫຼືຫຍັງ? ໄປເຫັນຕົວກະປອມ ກະປອມຄໍແດງ. ຕົວກະປອມມັນນອນ. ອາກາດເຢັນເນາະ ເຮົາສັ່ງປະເພດຊຸບມາກິນ ເປັນແກງ. ເພິ່ນກຳລັງເຮັດຢູ່. Allez. ອ້າວ ແຊບໆເດີ. ດຽວລໍຖ້າອາຫານມາເນາະ. ອາຫານເຮົາມາແລ້ວເນາະ ແກງ ຕົ້ມຍຳ ຍຳໄກ່ຕິໂຕນີ້ ຍຳໄກ່ເນາະ. ມີປາ. Oh là, elle est trop faim là, elle a trop faim. ປີ້ງປາໂຕນີ້ແມ່ນເຮົາປີ້ງແຕ່ເວັນນີ້ເນາະ. ພໍດີມັນເຫຼືອໂຕໜຶ່ງ ເຮົາຖືມາກິນນຳ ເພິ່ນອະນຸຍາດເອົາເຂົ້າມາກິນນຳໄດ້ເນາະ. ເຮົາສັ່ງເຂົ້າເຈົ້າ Si tu balances la valise, non, bah, c'est ça, si tu balances la valise, que t'as le truc aplati, tu vas être contente. C'est juste par rapport à ça. ດຽວຈັກໜ່ອຍຖ້າ C'est juste par rapport à ça. ຍັງມີຂົ້ວເນາະ ແລ້ວກໍແກງ. Oui, ça oui. ຕອນນີ້ຂົ້ວຜັກບົ້ງເຮົາກໍມາແລ້ວເນາະ. ປາເຮົາ ປີ້ງປາ ເພິ່ນວ່າເພິ່ນລືມທາເກືອວ່າຊັ້ນ ຈາງແຈລອຍຢູ່. ກໍຍັງມີຕຳບັກຫຸ່ງເນາະ. ແຕ່ປີ້ງປາສົດເດີ ເພິ່ນຫາກໍເອົາຂຶ້ນມາມື້ນີ້ເນາະ. ອຸ່ນຮອບສອງກໍຍັງແຊບຢູ່. T'as pris le riz ? Non, pas encore. On commandera une autre, on va commander une autre. On prend une autre comme ça ou une assiette, hein ? ແຊບເນາະ. T'as pas eu de riz, toi non plus ? Non. On va recommander, ouais. Tu veux juste une assiette pour vous ? ແປແກງເນາະ. Je sais pas, tu veux celle-là déjà ? ຄືຊິເບິດເທົ່ານີ້ບໍ? ຍັງແກງອີກ ຍັງແກງປາເນາະ. ມີອັນໃດກ່ອນກໍກິນກ່ອນເນາະ. ມາເດີ ແຊບໆນຳກັນເດີ. ທາງນັ້ນກໍໄກ່ປາລະ. ແຊບໆ ແຊບໆ. ຕົ້ມປາເຄິງເນາະ. C'est bon, hein ? Ça aussi, c'est bon, ça. La soupe poisson, ok. ຕອນຫຼາຍຢູ່ເນາະ ເຮົາຕັກຂຶ້ນໄປແລ້ວ ເມື່ອກີ້ນີ້ລືມຖ່າຍໃຫ້ເບິ່ງຕອນມາ. ຊິໄດ້ແຊບບໍ່ ຕົ້ມປາເຄິ່ງ? Ouais, comme c'est chaud, c'est C'est la même matin. ຕອນນີ້ໝົດທຸກຄົນກໍກິນເຂົ້າອີ່ມຮຽບຮ້ອຍໝົດແລ້ວເນາະ. ໝົດເບຍລາວໄປສອງແກ້ວ. ບໍ່ໄດ້ກິນຫຼາຍເນາະ ທຳມະດາ ກະໝົດແດ່ບໍ່ໝົດແດ່ເນາະ. ແກງເພິ່ນກະແຊບຢູ່ ແກງໄກ່ ແກງປາ ເຂົ້າເຈົ້າເພິ່ນ. ດຽວໃຫ້ເພິ່ນມາໄລ່ເງິນເນາະ. ເຄື່ອງດື່ມເຮົາມີເບຍສອງແກ້ວ ນ້ຳດື່ມສອງຕຸກ ເປັບຊີໜຶ່ງ ແລ້ວກະໂຕນີ້ບໍ່ໄດ້ເອົາ ສົ່ງເບິດເທົ່ານັ້ນ. ເຈົ້າ ສອງຕຸກນ້ອຍ. J'ai plus de batterie, madame. ໂອ້ ອາກາດຢູ່ນອກ ໜາວໆ ທັງໜາວທັງລົມ. ເຮົາກະກິນເຂົ້າແລ້ວກະຊິກຽມຂຶ້ນໄປຫ້ອງເນາະ. ມື້ອື່ນເຮົາກະຊິຕື່ນແຕ່ເຊົ້າ ອອກເດີນທາງຕໍ່. ມື້ອື່ນຊິໄປເລາະຕາດເນາະ ຕາດຟານ ແລ້ວກະຕາດເຍືອງ ຄັນວ່າ ແລ້ວກະຊິລົງໄປປາກເຊເລີຍເນາະ. ດຽວເບິ່ງຕົວຈິງເນາະ. ແມ່ນຫຍັງ? ເທົ່າໃດຫັ້ນ ເບິ່ງດູ. ບໍ່ຮູ້ ອາກາດເທົ່າໃດ? ບໍ່ ເພິ່ນບໍ່ໄດ້ບອກນະ. ແຕ່ກ່ອນມັນຮູ້ຈັກວ່າເຮົາຢູ່ໃສ ມັນບໍ່ໄດ້ໂລເຄຊັນ ບໍ່ໄດ້. ແມ່ນຂອງຂ້ອຍ. ອັນນີ້ໂລເຄຊັນເຈົ້າ. ມີ. ຂ້ອຍມີແຕ່ສະຫວັນນະເຂດ ຂ້ອຍບໍ່ມີປາກເຊ ປາກຊ່ອງ. ເດ້ ເບິ່ງ ອາກາດຕອນນີ້ 16 ອົງສາເນາະ. ມື້ອື່ນເຊົ້າກໍ 16 17 ອາກາດເຢັນ ປະມານ 20 ເນາະ ສູງສຸດ 21 22. ໄປຄົນລະ 200,000. ເທົ່າໃດຫັ້ນຄ່າອາຫານ? 442. 442,000. Donne 2000, toi. Moi, je vais donner. ມື້ນີ້ປ້າເພິ່ນຊິຈ່າຍບໍ່? Moi, j'ai plus de sous. Demain, ໄກ່ແຕກ. ໂອເຄ. ເອົາເທົ່າໃດ? ເອົານອນນັ້ນ ຈ່າຍບໍ່ນະ? ໂອ້ ເນາະ. ຂອບໃຈປ້ານອນສຳລັບອາຫານຄ່ຳມື້ນີ້. ຂອງມື້ນີ້ເພິ່ນກິນເຂົ້າຫຼາຍກວ່າໝູ່ແລ້ວ. ເພິ່ນວ່າເພິ່ນກິນເຂົ້າສອງຈານເນາະ ເພິ່ນຕ້ອງຈ່າຍ ແລ້ວເພິ່ນກິນເຂົ້າຫຼາຍກວ່າໝູ່. ໂອເຄ ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາເນາະ. ແລ້ວມື້ອື່ນພົບກັນໃໝ່. ຕອນນີ້ເຮົາກໍຊິຂຶ້ນໄປພັກຜ່ອນແລ້ວ ອາກາດເຢັນຫຼາຍ. ພາເດັກນ້ອຍຂຶ້ນໄປນອນ. ບາຍບາຍ. Donc demain, ce sera